ຳລັບນະຄອນປາກເຊ ຖືວ່າໄດ້ມີການກະກຽມ ແລະກະຈັດງານຈູດພຸຢ່າງຍິ່ງໃຫຍ່ສະເຫຼີມສະຫຼອງ ເນື່ອງໃນໂອກາດຄົບຮອບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ຖືປີນີ້ເພິ່ນເອງກະໄດ້ຈັດຢ່າງຍິ່ງໃຫຍ່ ຢ່າງສົມກຽດ. ໂດຍກ່ອນຮອດມື້ງານນີ້ກະໄດ້ມີການກະກຽມວຽກງານຂອງເພິ່ນຫຼາຍໆຢ່າງດ້ວຍກັນ ຄືໃນວັນທີ 14 ຫາ 21 ມີນາ 2025 ລັດວິສາຫະກິດໄຟຟ້າລາວເອງ ທີ່ສາຂາແຂວງຈຳປາສັກ ຮ່ວມກັບທາງພະແນກພະລັງງານ ແລະ ບໍ່ແຮ່ແຂວງຈຳປາສັກ ໄດ້ມີການປະດັບປະດາແສງໄຟຢູ່ທີ່ຂົວແມ່ນ້ຳຂອງລາວ-ຍີ່ປຸ່ນ ນະຄອນປາກເຊ ໄປຫາເມືອງໂພນທອງ ເພື່ອຈະສ້າງຜົນງານ, ສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຜູ້ແທນອົງຄະນະພັກແຂວງຈຳປາສັກ ທີ່ຈະມາເຖິງ ແລະກະຈະມີການຄຳນັບຮັບຕ້ອນ 3 ວັນປະຫວັດສາດຂອງຊາດ ນັ້ນກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ແລະກະວັນຊາດທີ 2 ທັນວາຄົບຮອບ 50 ປີ ແລະອີກໜຶ່ງວັນນັ້ນກໍຄືເປັນວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ນີ້ຖືວ່າເປັນພາບຢູ່ທີ່ຂົວມິດຕະພາບລາວ-ຍີ່ປຸ່ນ. ເຮົາກໍເຫັນວ່າເພິ່ນເອງກໍໄດ້ມີການປະດັບປະດາ ໂດຍສະເພາະແມ່ນດອກໄຟນີ້ນະເຈົ້າທ່ານຜູ້ຊົມ. ເບິ່ງຕອນຄ່ຳຄືນນີ້ກໍ ໂອ້ ຮຸ່ງແຈ້ງງາມຂະໜາດໃດ. ສີສັນຄ້າຍໆຄືກັນກັບທຸງຊາດເຈົ້າ. ນີ້ຖືວ່າທີ່ແຂວງຈຳປາສັກເນາະ. ມາເບິ່ງຕື່ມອີກເຈົ້າທ່ານຜູ້ຊົມ ກະຢູ່ທີ່ແຂວງຈຳປາສັກເຊັ່ນດຽວກັນ. ເຈົ້າມາເບິ່ງຈາກຂະບວນການຟົດຟື້ນ ສ້າງຄວາມຟົດຟື້ນໃນງານສະເຫຼີມສະຫຼອງວັນຄົບຮອບ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ຂອງທາງ ດຣ. ວໍລະຈິດ ຂັນຕີ ຢູ່ທີ່ນະຄອນປາກເຊ ແຂວງຈຳປາສັກ. ນີ້ເຮົາເຫັນຢູ່ຕອນນີ້ມີການຈູດພຸຫຍັງຕ່າງໆ ມີການໂຮມຊຸມນຸມກັນນີ້ ກໍຖືວ່າແມ່ນເປັນພິທີເປີດໄຟປະດັບປະດາຂົວຂ້າມນ້ຳຂອງລາວ-ຍີ່ປຸ່ນ ແລະກະຂົວສຸພານຸວົງ ເນື່ອງໃນວັນສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃນວັນທີ 21 ມີນາ 2025. ເຮົາກໍເບິ່ງບັນຍາກາດໄປນຳກັນທ່ານຜູ້ຊົມ ເຫັນວ່ານະຄອນປາກເຊ ແຂວງຈຳປາສັກ ຈັດໄດ້ຢ່າງງົດງາມເນາະເຈົ້າ, ຍິ່ງໃຫຍ່ກໍວ່າໄດ້ ແລະກໍງົດງາມ. ມີຈູດພຸ. ປະຊາຊົນປະຕິວັດລາວ ມີກຽດສະຫງ່າໝັ້ນຍືນ. ພວກເຮົາພ້ອມແລ້ວບໍ່? ຖ້າພ້ອມແລ້ວມານັບພ້ອມກັນ. ເກົ້າ ແປດ ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ. ເຈົ້າ ຖືວ່າພິທີເປີດໄຟປະດັບຂົວເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ແມ່ນໄດ້ເປີດຂຶ້ນຢ່າງເປັນທາງການແລ້ວ ໂດຍສະເພາະ ຢູ່ແຂວງຈຳປາສັກຂອງພວກເຮົາເນາະ ບັນດາທ່ານເນາະ. ໃນໂອກາດນີ້ກໍຕ້ອງສະແດງຄວາມຂອບໃຈເນາະ ພວກເຮົາຍັງມີບັ້ງຄຸໄຟອີກເນາະ ຈຳນວນ 200 ລູກ. ຖືວ່າສຽງດັງຂຶ້ນຢ່າງສະໜັ່ນຫວັ່ນໄຫວເນາະ ເປັນພິທີເປີດໄຟປະດັບຂົວ ຢູ່ພາຍໃນນະຄອນປາກເຊ ແຂວງຈຳປາສັກ ຢ່າງເປັນທາງການເນາະ ເປັນການເປີດກຸ່ມຂອງບັນດາທ່ານໃນຄະນະນຳຂັ້ນແຂວງ ໂດຍສະເພາະແມ່ນທັງທ່ານເຈົ້າແຂວງພ້ອມພັນລະຍາ ແລະ ບັນດາທ່ານໃນຄະນະປະຈຳພັກແຂວງ ອະດີດແກນນຳຂອງແຂວງຂອງພວກເຮົາເນາະ. ເຈົ້າ ພະນັກງານອາວຸໂສບຳນານປະຕິວັດ ທີ່ເປັນກຽດມາຮ່ວມໃນພິທີສຳຄັນມື້ນີ້. ເຈົ້າ ເນາະ ຖືວ່າພິທີເປີດຂົວຂ້າມນ້ຳຂອງລາວ-ຍີ່ປຸ່ນ ແລະ ຂົວສຸພານຸວົງ ແມ່ນໄດ້ເປີດຂຶ້ນຢ່າງເປັນທາງການແລ້ວ. ເຈົ້າ ແລະ ບັນຍາກາດໃນວັນນີ້ ບັນດາທ່ານກໍໄດ້ຈັບໂທລະສັບເພື່ອບັນທຶກພາບແຫ່ງຄວາມສວຍງາມ. ເຈົ້າ ແດ່ວັນສ້າງຕັ້ງພັກ ປະຊາຊົນປະຕິວັດລາວຄົບຮອບ 70 ປີ. ເຈົ້າ ກໍຖືວ່າພວກເຮົາມີຄວາມປື້ມປີຕິ ແລະ ພາກພູມໃຈຕໍ່ຜົນງານ ຕໍ່ການນຳພາທີ່ປີຊາສາມາດ ສະຫຼາດສ່ອງໃສ ເຈົ້າ ມີໄວ້ຂອງພັກປະຊາຊົນປະຕິວັດລາວຂອງພວກເຮົາ ພິເສດແມ່ນໃຕ້ການນຳພາຂອງຄະນະພັກແຂວງຈຳປາສັກ ຊຶ່ງໃນໄລຍະຜ່ານມາກໍຄືໃນຊ່ວງໄລຍະປັດຈຸບັນນີ້ ເຈົ້າ ຖືວ່າພວກເຮົາລ້ວນແລ້ວແຕ່ມີຄວາມພາກພູມໃຈ ແລະ ເຄັ່ງຮ້ອນຕໍ່ການຈັດຕັ້ງປະຕິບັດບັນດາໜ້າທີ່ໃຈສຳຄັນຕ່າງໆ. ເຈົ້າ ມີມື້ນັ້ນຈຶ່ງມີມື້ນີ້ ໃຕ້ແສງສະຫວ່າງຂອງພັກປະຊາຊົນປະຕິວັດລາວ. ເຈົ້າ. ເຈົ້າ ນີ້ຖືວ່າເປັນຂະບວນການຍ່າງເພື່ອສຸຂະພາບ ຢູ່ທີ່ແຄມຂອງນະຄອນປາກເຊ ແຂວງຈຳປາສັກ ເພື່ອເປັນການຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ. ເອັມ ເອັມ ເລ່ນໄປເລ່ນມາ ຍ່າງດີໆ. ຫຼາຍໆ ທ່ານໝໍ ແລ້ວລູກທິດຈະໄປໃສໝົດແລ້ວ? ໂອ້ ທ່ານແຂວງ. ເຈົ້າ ຕ້ອງຂໍຂອບໃຈນຳວິດີໂອທ່ານ ວໍລະຈິດ ຂັນຕິ ທີ່ວ່າເພິ່ນໄດ້ບັນທຶກພາບໃຫ້ເຮົາໄດ້ເຫັນການເຄື່ອນໄຫວໂຮມຊຸມນຸມ ໃນການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ກໍວັນສຳຄັນອື່ນໆ. ກໍເຫັນວ່ານະຄອນປາກເຊນີ້ມີການພັດທະນາໄປໃນຢ່າງໄວສົມຄວນ. ເສດຖະກິດນະຄອນປາກເຊນີ້ກໍ ໂອ້ ຖືວ່າເປັນອັນດັບຕົ້ນໆຂອງປະເທດລາວເຊັ່ນດຽວກັນ. ບ້ານເຮົາ ໂດຍສະເພາະແມ່ນລາວ ເມືອງລາວເຮົານີ້ກໍ ເສດຖະກິດໃຫຍ່ນີ້ກໍມີສາມສີ່ແຂວງເປັນຫຼັກ ເຊັ່ນວ່ານະຄອນວຽງຈັນເອງຈັ່ງຊີ້ ສະຫວັນນະເຂດ ຈຳປາສັກ ຫຼືວ່າຫຼວງພະບາງ ຫຍັງປະມານນີ້ເຈົ້າທ່ານຜູ້ຊົມ. ກໍຖືວ່ານະຄອນປາກເຊນີ້ເປັນແຂວງໜຶ່ງທາງພາກໃຕ້ທີ່ມີຊື່ສຽງໂດ່ງດັງເນາະ ບໍ່ວ່າຈະເປັນການທ່ອງທ່ຽວ ວັດທະນະທຳ ຮີດຄອງປະເພນີ ມີວັດພູຈຳປາສັກ ເມືອງມໍລະດົກໂລກ ມີນ້ຳຕົກຕາດ ຫຼີ່ຜີ ຄອນພະເພັງ ມີສະຖານທີ່ທ່ອງທ່ຽວຢ່າງຫຼວງຫຼາຍ ມີກາເຟປາກຊ່ອງນະ ມີອັນຫຼາຍໆຢ່າງເຈົ້າທ່ານຜູ້ຊົມ ທີ່ວ່າເປັນເອກະລັກຂອງແຂວງຈຳປາສັກ ກໍສ້າງລາຍຮັບໃຫ້ກັບທາງແຂວງຈຳປາສັກນີ້ໃນແຕ່ລະປີນີ້ກໍຖືວ່າ ໂອ້ ຫຼາຍຮ້ອຍລ້ານໂດລາສະຫະລັດ. ສະນັ້ນກໍຖືວ່າໃນການຈັດງານໃນຄັ້ງນີ້ ເພິ່ນເອງກໍໄດ້ຈັດອອກມາເຮັດໄດ້ດີຫຼາຍເນາະເຈົ້າ ຢ່າງສົມກຽດ. ຕ້ອງຂໍຊົມເຊີຍນຳທາງທຸກພາກສ່ວນທີ່ວ່າໄດ້ມີສ່ວນກ່ຽວຂ້ອງໃນການຈັດງານເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີໃນຄັ້ງນີ້ ແລະ ກໍຖືວ່າເປັນແຂວງທີ່ໄດ້ມີການເອົາໃຈໃສ່ໃນການສ້າງສາພັດທະນາ. ນີ້ແຫຼະເຈົ້າທ່ານຜູ້ຊົມ ຖ້າຫາກວ່າທຸກຄົນເຫັນຄວາມສຳຄັນຂອງຊາດຫຼາຍກວ່າຜົນປະໂຫຍດຂອງສ່ວນຕົວ, ປະເທດຊາດບ້ານເມືອງກໍຈະພັດທະນາໄປໄດ້ໄວ. ຖ້າຫາກວ່າຄົນລາວເຮົາຮ່ວມແຮງຮ່ວມໃຈກັນ, ສາມັກຄີກັນ, ພັດທະນາປະເທດຊາດໂດຍການເອົາໃຈໃສ່, ຖືເອົາວຽກງານປົກປັກຮັກສາ ພັດທະນາປະເທດຊາດ ເປັນວຽກງານທີ່ສຳຄັນ. ແຕ່ລະຄົນຕ້ອງມີການຊ່ວຍກັນ ກໍຈະເຮັດໃຫ້ປະເທດຊາດບ້ານເມືອງເຮົາເສດຖະກິດດີ ມີຄວາມສະຫງົບ ແລະ ກໍພັດທະນາໄປໄດ້ດີ. ຂໍຂອບໃຈເຈົ້າ.